ສະບາຍດີ, ມື້ນີ້ເຮົາມາແກ້ຕໍ່ຊຸດທີ 3 ຂໍ້ທີ 15. ຄຳຖາມມີຢູ່ວ່າ ຕາຂອງຄົນຜູ້ໜຶ່ງຢູ່ສູງຈາກໜ້າດິນ 1.6 ແມັດ, ເຫັນຮູບດອກໄຟຢູ່ໃນບ່ວງນ້ຳນ້ອຍ, ເຊິ່ງວ່າໜ້ານ້ຳຢູ່ພຽງກັບໜ້າດິນ ແລະ ບ່ວງນ້ຳຢູ່ຫ່າງຈາກຕີນຂອງຄົນ 2 ແມັດ ແລະ ຢູ່ຫ່າງຈາກຫຼັກເສົາໄຟ 10 ແມັດ. ຈົ່ງສ້າງແຕ້ມຮູບ ແລະ ຈົ່ງຄິດໄລ່ໄລຍະຫ່າງແຕ່ໜ້າດິນຮອດດອກໄຟ. ສະນັ້ນ ຫຼັງຈາກທີ່ເຮົາຕີຄວາມໝາຍຂອງໂຈດແລ້ວ, ເຮົາຈະສ້າງແຕ້ມຮູບໄດ້ຄືດັ່ງນີ້ ຄື ແລະ ສິ່ງທີ່ເຮົາຮູ້ຄື AB ເທົ່າ 1.6 ແມັດ ແລະ BO ເທົ່າ 2 ແມັດ ແລະ DO ເທົ່າ 10 ແມັດ ແລະ ໃຫ້ເຮົາຊອກຫາ DC ຫຼືວ່າ CD ນີ້. ເຮົາຮູ້ວ່າຕາຂອງຄົນເຮົາຢູ່ຫ່າງຈາກພື້ນດິນ 1.6 ແມັດ ແລະ ຫ່າງຈາກບ່ວງນ້ຳ 2 ແມັດ ແລະ ບ່ວງນ້ຳນີ້ຫ່າງຈາກຫຼັກເສົານີ້ 10 ແມັດ. ສະນັ້ນ ເຮົາຢາກຮູ້ວ່າ ເຮົາຢາກຊອກຫາ DC ນີ້ ໃນເມື່ອທີ່ເຮົາເຫັນວ່າມັນມີສອງຮູບ ຄືຮູບໃຫຍ່ ແລະ ກໍຮູບນ້ອຍ. ສະນັ້ນ ເຮົາອີງຕາມຫຼັກເກມຕາເຫຼັກ, ສະນັ້ນ ເຮົາຈະໄດ້ອັດຕາສ່ວນຂອງຮູບໃຫຍ່ເທົ່າກັບອັດຕາສ່ວນຂອງຮູບນ້ອຍ ຄື AB ສ່ວນໃຫ້ກັບ BO ຈະເທົ່າກັບ CD ສ່ວນໃຫ້ກັບ DO. ສະນັ້ນ ເຮົາຕ້ອງການຖອນເອົາ CD, ເຮົາຈະຖອນເອົາ CD ສະນັ້ນ ເທົ່າກັບ AB ຄູນໃຫ້ກັບ DO ຫານໃຫ້ກັບ BO. ສະນັ້ນ ເຮົາແທນຄ່າຄື AB ເທົ່າກັບ 0.6 ແລະກະ DO ເທົ່າກັບ 10 ແລະ BO ເທົ່າກັບ 2. ສະນັ້ນ ເຮົາຈະໄດ້ CD ນີ້ເທົ່າກັບ 8 ແມັດ. ສະນັ້ນ ຫຼັກເສົານີ້ຈະສູງ 8 ແມັດ.